ະບາຍດີສັກເດີ. ໃນຄລິບນີ້ສັກກໍມີວິທີການ ຫຼືວ່າເທັກນິກດີໆ ກ່ຽວກັບການໃຊ້ງານໂປຣແກຣມ PowerPoint ມາຝາກທ່ານຜູ້ຊົມທຸກຄົນເລີຍ. ກ່ອນໄປເບິ່ງຄລິບກໍຝາກກົດໄລ, ກົດແຊ ແລະ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ສັກແດ່ເດີ. ໂອເຄ, ໃນຄລິບນີ້ຕາມໜ້າປົກຄລິບເລີຍ. ຫຼາຍຄົນກໍຈະຮູ້ແລ້ວເນາະວ່າເຮົາຈະມາເວົ້າເລື່ອງຫຍັງ. ກໍຄືສັກຈະມາສອນວິທີການຝັງຟອນລົງໄປໃນໄຟລ໌ PowerPoint ຂອງເຮົາ. ເພື່ອຫຍັງ? ເພື່ອທີ່ຈະຊ່ວຍເຮົາເວລາທີ່ເຮົານຳເອົາງານຂອງເຮົາໄປນຳສະເໜີໃນເຄື່ອງອື່ນ. ຟອນ ຫຼືວ່າຕຳແໜ່ງຟອນອີ່ຫຍັງຕ່າງໆ ຈະບໍ່ເຄື່ອນ ບໍ່ແຕກ. ເຊິ່ງບັນຫານີ້ສັກເຊື່ອວ່າຫຼາຍຄົນໜ້າຈະເຄີຍພົບມາບໍ່ຫຼາຍກໍໜ້ອຍ. ເວລາທີ່ເຮົາອອກແບບຕົກແຕ່ງ PowerPoint ເສັດສິ້ນແລ້ວໃນເຄື່ອງຂອງເຮົາ, ເຮົາໃສ່ຟອນໃນເຄື່ອງຂອງເຮົາຮຽບຮ້ອຍແລ້ວ, ສວຍງາມແລ້ວ, ເຮົານຳ PowerPoint ຂອງເຮົານີ້ໄປເປີດໃນເຄື່ອງຂອງເພື່ອນ ຫຼື ເຄື່ອງຂອງໜ່ວຍງານ ຫຼື ຂອງໂຮງຮຽນ, ປາກົດວ່າງານນຳສະເໜີຂອງເຮົາເຄື່ອນ, ມັນແຕກໄປໝົດເລີຍ. ສາເຫດຍ້ອນເປັນເພາະເຄື່ອງປາຍທາງນັ້ນບໍ່ມີຟອນຮອງຮັບຕາມທີ່ເຮົາຕ້ອງການນັ້ນເອງ. ມື້ນີ້ເຮົາຈຶ່ງມາຮຽນຮູ້ ແລະ ມາເບິ່ງວິທີການແກ້ໄຂໄປພ້ອມໆກັນເລີຍ. 2 seconds later. ຫຼັງຈາກທີ່ເຮົາອອກແບບ PowerPoint ຂອງເຮົາເປັນທີ່ຮຽບຮ້ອຍແລ້ວ, ເຮົາກໍຈະທຳການບັນທຶກໄຟລ໌ ຝັງຟອນຕົວໜັງສືນີ້ລົງໄປໃນໄຟລ໌ຂອງເຮົານຳ. ດຽວໃຫ້ເຮັດຕາມວິທີທີ່ເຮົາຈະບອກຕໍ່ໄປນີ້ເລີຍ. ໂອເຄ. ອັນດັບແລກເລີຍໃຫ້ມາກົດທີ່ເມນູໄຟລ໌. ຈາກນັ້ນໃຫ້ເຮົາມາເລືອກຄຳວ່າບັນທຶກເປັນ ແລ້ວໃຫ້ເຮົາເລືອກຕຳແໜ່ງທີ່ເຮົາຕ້ອງການຈະເກັບງານ PowerPoint ນີ້ໄວ້. ສົມມຸດວ່າເຮົາຈະເກັບໄວ້ໃນ Document ເນາະ, ເຮົາກໍຄລິກເລືອກໂຟນເດີ Document ເລີຍ. ຈາກນັ້ນກ່ອນທີ່ເຮົາຈະບັນທຶກ ໃຫ້ເຮົາທຳການຕັ້ງຄ່າກ່ອນ. ທ່ານຜູ້ຊົມຈະເຫັນປຸ່ມຂ້າງໆ ໃກ້ປຸ່ມບັນທຶກໂຕນີ້ ຈະມີຄຳວ່າເຄື່ອງມືຢູ່. ໃຫ້ເຮົາຄລິກບ່ອນເຄື່ອງມືໜຶ່ງຄັ້ງ. ແລ້ວໃຫ້ເຮົາເລືອກມາທີ່ຄຳວ່າຕົວເລືອກການບັນທຶກ ອັນທີສອງເດີ, ຄລິກໄປເລີຍ. ມັນຈະມີ pop up ນີ້ເດ້ງຂຶ້ນມາ, ໃຫ້ເຮົາເລື່ອນລົງມາທາງລຸ່ມ, ໃຫ້ມາເບິ່ງເມນູໂຕນີ້ເນາະ, ຝັງຟອນໃນໄຟລ໌, ໃຫ້ເຮົາຕິກໄປເລີຍ. ໂອເຄ. ຈາກນັ້ນມັນຈະມີໃຫ້ເຮົາເລືອກສອງຂໍ້ແບບນີ້, ລະຫວ່າງອັນທີໜຶ່ງແມ່ນຝັງອັກຂະລະທີ່ໃຊ້ໃນການນຳສະເໜີເທົ່ານັ້ນ, ດີທີ່ສຸດສຳລັບການລົດຂະໜາດໄຟລ໌ ເປັນການຝັງຟອນລົງໄປ, ແຕ່ຄົນອື່ນບໍ່ສາມາດແກ້ໄຂໄດ້. ຖ້າວ່າເຮົາເລືອກໂຕນີ້ ແລ້ວໄປເປີດໃນເຄື່ອງອື່ນ, ຈະບໍ່ສາມາດແກ້ໄຂໄຟລ໌ນີ້ໄດ້. ແລະ ອັນທີສອງກໍຄື ຝັງອັກຂະລະທັງໝົດ, ດີທີ່ສຸດສຳລັບການແກ້ໄຂໂດຍຜູ້ອື່ນ. ໂຕນີ້ແມ່ນເຮົາຝັງຟອນເຂົ້າໄປ. ຖ້າສົມມຸດວ່າເຮົາເລືອກເອົາໂຕນີ້ ແລ້ວເອົາໄຟລ໌ໂຕນີ້ໄປເປີດໃນເຄື່ອງອື່ນ, ແມ່ນເຮົາຈະຍັງສາມາດແກ້ໄຂໄຟລ໌ PowerPoint ໂຕນີ້ໄດ້ຢູ່ເດີ. ແຕ່ຂໍ້ເສຍຂອງຂໍ້ທີສອງກໍຄື ມັນຈະເຮັດໃຫ້ໄຟລ໌ PowerPoint ຂອງເຮົາໂຕນີ້ນີ້ມັນໃຫຍ່ຂຶ້ນ, ຂະໜາດຂອງໄຟລ໌ຈະໃຫຍ່ຂຶ້ນກວ່າເກົ່າເນາະ. ແຕ່ມັນກໍຄຸ້ມເນາະກັບການທີ່ເວລາເຮົາເອົາໄປເປີດໃນເຄື່ອງອື່ນແລ້ວມັນຈຶ່ງບໍ່ພ້ຽນ. Yes. ໃນນີ້ສັກຈະເລືອກເປັນແບບທີສອງເດີ. ຫຼັງຈາກນັ້ນເຮົາກໍກົດຕົກລົງ. ຫຼັງຈາກນັ້ນຊື່ໄຟລ໌ເພື່ອນໆກໍສາມາດຂຽນຊື່ໄຟລ໌ໄດ້ເລີຍ. ເມື່ອເຮົາທຳການຕັ້ງຄ່າ ແລ້ວກະຂຽນຊື່ໄຟລ໌ຮຽບຮ້ອຍແລ້ວ, ເຮົາກໍກົດບັນທຶກໄດ້ເລີຍ. ຖ້າແປັບໜຶ່ງເນາະ ໃນການບັນທຶກໂດຍການຝັງຟອນລົງໄປໃນໄຟລ໌. ໂອເຄ. ກໍຮຽບຮ້ອຍປະມານນີ້ສຳລັບການຝັງຟອນເຂົ້າໄປໃນ PowerPoint ຂອງເຮົາ. ຝາກກົດໄລ, ກົດຕິດຕາມນຳເດີ ຖ້າໃຜຍັງບໍ່ໄດ້ກົດ. ຂອບໃຈລ່ວງໜ້າເດີ.